ມື້ນີ້ແຮມ 8 ຄ່ຳເດືອນ 7 ລາວ. ຜູ້ໃດຜ່ານມາເຫັນຄລິບນີ້ ຢ່າລືມພິມສາທຸ ກົດໄລ້ ກົດແຊອອກໄປ. ມື້ນີ້ເປັນວັນສິນວັນພະ, ທຸກຄົນກະຢ່າລືມທຳຄຸນງາມຄວາມດີ, ຢ່າລືມພາກັນໄປທຳບຸນຕັກບາດຢາດນ້ຳ ອຸທິສ່ວນບຸນສ່ວນກຸສົນໄປຫາສັບພະສັດທັງຫຼາຍ. ໃຫ້ພາກັນໄປທຳບຸນ ຮັກສາສິນ ຮັກສາກາຍ ວາຈາ ຈິດໃຈ, ບໍ່ໃຫ້ໄປທຳສິ່ງທີ່ບໍ່ດີ, ສິ່ງທີ່ເປັນບາບ. ທ້າຍນີ້ຂໍອວຍໄຊໃຫ້ພອນບັນດາທ່ານທັງຫຼາຍ ເນື່ອງໃນໂອກາດມື້ແຮມ 8 ຄ່ຳເດືອນ 7 ລາວ. ຂໍພະລາອານິສົງແຫ່ງຄຸນພະສີລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສັງຄະເຈົ້າ ຈົ່ງດົນບັນດານໃຫ້ທ່ານທັງຫຼາຍມີແຕ່ສຸຂະພາບແຂງແຮງ, ຫາຍທຸກ, ຫາຍໂສກ, ຫາຍໂລກ, ຫາຍໄພ. ແຕ່ນີ້ຕໍ່ໄປ ຂໍໃຫ້ຊີວິດພົບແຕ່ສິ່ງດີໆ, ມີເງິນມີທອງ, ຮັ່ງມີເປັນດີ, ລ່ຳລວຍໝົດທຸກຄົນເດີ. ຢ່າລືມກົດໄລ້ ກົດແຊອອກໄປ ເພື່ອເປັນບຸນເປັນກຸສົນນຳກັນເດີ. ສາທຸ.